ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີແຫຼະ ສະບາຍດີອຸ່ນ ສະບາຍດີແຫຼະເນາະ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີແຂກພິເສດມານັ່ງນຳເຮົາອີກແລ້ວ. ແຂກພິເສດມື້ນີ້ເນາະ ເພິ່ນກໍຈະມາໃຫ້ຄວາມຮູ້ ແລະ ກໍມາຊ່ອຍເຫຼືອພີ່ນ້ອງລາວເຮົາ ຄົນໃດທີ່ກຳລັງຈະຖືກສົ່ງເມືອຍັງປະເທດລາວ ຫຼື ຄົນໃດທີ່ກຳລັງຕຽມຕົວທີ່ຈະກັບເມືອຍັງປະເທດລາວ ໂດຍທີ່ມີຄວາມກັງວົນໃຈວ່າ ຖ້າຫາກວ່າຖືກເຈົ້າໜ້າທີ່ ICE ຈັບຕົວໄປ ເວລາຖືກສົ່ງເມືອເມືອງລາວແລ້ວເນາະ ແລະ ມີຄວາມກັງວົນໃຈວ່າ ໂອ້ ໄປຮອດປະເທດລາວແລ້ວ ຊິໄປຢູ່ໃສ ກິນຈັ່ງໃດ ມາຈັ່ງໃດ ຫຼືວ່າຈະມີພີ່ນ້ອງນະ ມາປະກັນຕົວເອົາອອກຈາກສູນຮັບຕ້ອນແບບໃດ. ຫຼາຍຄົນກໍມີຄວາມກັງວົນ ແຕ່ວ່າມື້ນີ້ເຮົາກໍມີຜູ້ໃຫຍ່ໃຈດີທີ່ເພິ່ນຈະມາເລົ່າຂັ້ນຕອນວ່າ ເວລາທີ່ເຈົ້າໜ້າທີ່ ICE ຈັບຕົວເຮົາແລ້ວສົ່ງເມືອເມືອງລາວແລ້ວເນາະ ຂັ້ນຕອນວ່າຢູ່ທາງປະເທດລາວນັ້ນ ເຈົ້າໜ້າທີ່ເພິ່ນໃຫ້ການຮັບຕ້ອນເຮົາແບບໃດ. ແຕ່ວ່າມື້ນີ້ອ້າຍແຫຼເພິ່ນກໍຈະມາແນະນຳໃຫ້ພີ່ນ້ອງລາວເຮົາຢູ່ທີ່ສະຫະລັດອາເມລິກາໄດ້ຮຽນຮູ້ໄປນຳກັນເນາະພີ່ນ້ອງ. ທຸກສິ່ງທຸກຢ່າງມັນໃໝ່ ລະເຮົາກໍຕ້ອງໄດ້ຮຽນຮູ້ໄປນຳກັນທຸກມື້ທຸກມື້ ເພາະວ່າທຸກສິ່ງທຸກຢ່າງແຕ່ລະມື້ມັນກໍມີການປ່ຽນແປງ. ແຕ່ວ່າຍັງໂຊກດີວ່າເຮົາຍັງມີຄົນທີ່ເພິ່ນຕ້ອງການອອກມາຊ່ອຍເຫຼືອ ເພື່ອທີ່ຈະມາເລົ່າໃຫ້ທຸກຄົນໄດ້ຟັງວ່າ ການທີ່ເຮົາຖືກສົ່ງເມືອເມືອງລາວນັ້ນເນາະ ມັນບໍ່ແມ່ນເລື່ອງທີ່ໜ້າຕົກໃຈ ແລະ ກໍບໍ່ເປັນເລື່ອງທີ່ເຮົາຕ້ອງກັງວົນໃຈ ເພາະວ່າເພິ່ນເປັນຜູ້ຮູ້ທີ່ຈະມາເລົ່າໃຫ້ເຮົາຟັງວ່າ ສິ່ງທີ່ມັນເກີດຂຶ້ນມັນເປັນແບບໃດເນາະ. ເຮົາຊິໃຫ້ອ້າຍແຫຼມາເລົ່າໃຫ້ຟັງວ່າເປັນແນວໃດ. ແມ່ນໆ ຂ້ອຍກໍເຄີຍຜ່ານຄືກັນ ເຄີຍໄປຢາມໝູ່ຢາມພີ່ນ້ອງຢູ່ໃນ ແລະ ກໍຮູ້ລາຍລະອຽດຫຼາຍ ແລະ ບັດນີ້ຊິໂທຫາໝູ່ ໃຫ້ໝູ່ແປລາຍລະອຽດໃຫ້ມັນແຈ້ງຄັກໜ້ອຍ ຄັກກວ່າຂະນ້ອຍ. ດຽວນີ້ໝູ່ຢູ່ໃສ? ໝູ່ຢູ່ລາວ ຫາກໍອອກມາເດ້. ໂອ້ ແຮງດີ. ຫາກໍອອກມາໄດ້ບໍ່ຮອດທິດໜຶ່ງນີ້ແຫຼະ ຫາກໍອອກມາຈະວາງໂຮດິງຫັ້ນນະ. ໂອ້ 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 ເພາະວ່າໝູ່ອ້າຍແຫຼຄົນນີ້ ລາວເປັນໜຶ່ງໃນດີພໍຕີທີ່ລາວຖືກສົ່ງເມືອຍັງປະເທດລາວ ແຕ່ວ່າການເດີນທາງຂອງລາວນັ້ນ ແມ່ນເຈົ້າໜ້າທີ່ ICE ຖືວ່າໃຫ້ຄວາມເມດຕາລາວໃນການເດີນທາງ ໂດຍທີ່ລາວບໍ່ໄດ້ຂີ່ຍົນຄາໂກ້ ຫຼືວ່າຂີ່ຍົນເມືອກັບທະຫານທີ່ເຂົາເຈົ້າສົ່ງເມືອເມືອງລາວ, ແຕ່ວ່າເຈົ້າໜ້າທີ່ ICE ໃຫ້ຄວາມເມດຕາໃຫ້ລາວເລືອກຂີ່ຍົນຄອມເມີຊຽວ ຫຼືວ່າຍົນເຄື່ອງບິນພານິດເນາະ ໃຫ້ລາວກັບບ້ານດ້ວຍຕົວເອງ. ແຕ່ວ່າມື້ນີ້ເຮົາຈະມາຟັງວ່າ ເວລາລາວເດີນທາງຂັ້ນຕອນແລກ ນັບຕັ້ງແຕ່ອອກຈາກສະຫະລັດອາເມລິກາຈົນໄປຕົກເມືອງລາວນັ້ນ ວ່າລາວໄດ້ໄປປະສົບພົບພໍ້ ຫຼືວ່າມີປະສົບການອັນໃດແດ່ ເພື່ອທີ່ຈະມາເລົ່າໃຫ້ພີ່ນ້ອງຢູ່ທີ່ສະຫະລັດອາເມລິກາໄດ້ຟັງເນາະ ເພື່ອທີ່ຈະຕຽມຕົວວ່າເວລາເຮົາຖືກສົ່ງເມືອແລ້ວ. ໂອເຄເນາະ ແຫຼ ມີໝູ່ຊິໂທຫາໝູ່ເນາະ ຢູ່ທີ່ລາວເນາະ. ແມ່ນ ເພາະວ່າຜູ້ນີ້ລາວມີປະສົບການໃນການເດີນທາງ ເຮົາກໍຢາກຮູ້ວ່າເວລາລາວໄປຮອດປະເທດລາວແລ້ວເນາະ ເວລາລາວເດີນທາງໄປຮອດລາວແລ້ວ ຂັ້ນຕອນໃນການເດີນທາງຂອງລາວເປັນແບບໃດເນາະ ເພື່ອທີ່ຈະມາຊ່ອຍພີ່ນ້ອງລາວເຮົາຢູ່ທີ່ສະຫະລັດອາເມລິກາ ບໍ່ໃຫ້ມີຄວາມກັງວົນ ບໍ່ໃຫ້ມີຄວາມຢ້ານ ແລ້ວກໍບໍ່ໃຫ້ມີຄວາມເປັນຫ່ວງຫຼາຍເກີນໄປເນາະ. ແມ່ນ ເຮົາຊິໂທຫາລາວ ໂທຫາໝູ່ ໂທເຮົາວ່າແລ້ວໃຫ້ໝູ່ຫັ້ນແປລາຍລະອຽດຫຼາຍກ່ອນ ແມ່ນ ມັນຄ່ອຍແຈ້ງ. ຮູ້ຍິນຈາກອັນສຽງຈາກໝູ່ຂອງເພິ່ນເລີຍເນາະ. ແມ່ນໆ ເບິ່ງ ຕາມສະບາຍເລີຍ. ໂອ້ ສ່ຽວ ສ່ຽວ ສະບາຍດີ. ສະບາຍດີ. ໂອ້ ຮັບດົນແທ້. ນີ້ເຮົາຢູ່ນຳແມ່ບ້ານກັບອ້າຍຮັກເດີ ເພິ່ນຊິຖາມໂຕລາຍລະອຽດແບບໃດ. ເຮົາວ່າພວກຝ່າຍແມ່ກໍສົນໃຈແຮງວ່າ ຮອດເມືອງລາວມັນສະໜຸກບໍ່ ກິນເຂົ້ານ້ຳຫັ້ນນະ ຂອງທຳມະດານີ້ເດີ ເພິ່ນຊິຖາມເຈົ້າເດີ. ຖາມ ຖາມ ແມ່ນ ກ່ອນອື່ນຢາກຖາມວ່າ ອ້າຍສະໝັກໃຈທີ່ຈະເລົ່າໃຫ້ພີ່ນ້ອງລາວເຮົາຢູ່ອາເມລິກາຟັງບໍ່ ເພື່ອທີ່ຈະຊ່ອຍຫຼາຍໆຄົນບໍ່ໃຫ້ມີຄວາມກັງວົນ ບໍ່ໃຫ້ມີຄວາມຢ້ານເວລາໄປຮອດເມືອງລາວ? ອ້າຍ ຊິບອກ ອ່າຮະ ແບບວ່າ ອ້າຍສະໝັກໃຈເພື່ອທີ່ຈະເລົ່າ ເພື່ອທີ່ຈະຊ່ອຍພີ່ນ້ອງລາວເຮົາຢູ່ອາເມລິກາເນາະ. ແມ່ນໆ ຊິບອກໄດ້ ຊິບອກໃຫ້ໄດ້. ໂອເຄ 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 ບັດນີ້ເຮົາຊິຖາມວ່າ ເພາະວ່າທີ່ຜ່ານມາເຮົາກໍຮູ້ວ່າເຈົ້າໜ້າທີ່ໄອສ໌ນີ້ແມ່ນເພິ່ນໃຫ້ຄວາມເມດຕາອ້າຍໃນການເດີນທາງ ໂດຍທີ່ບໍ່ໄດ້ໃຫ້ຂີ່ຍົນຄາໂກ້ ໃຫ້ຂີ່ຍົນຄອມເມີຊຽວເມືອ. ແຕ່ວ່າເມື່ອວ່າອ້າຍໄປຮອດ ໃນການເດີນທາງຂອງອ້າຍເນາະ ເວລາໄປຮອດປະເທດລາວແລ້ວເນາະ ຢາກຮູ້ວ່າມີຂັ້ນຕອນໃດແດ່ທີ່ວ່າກ່ອນທີ່ອ້າຍຈະເດີນທາງອອກຈາກສະຫະລັດນີ້ໄປຮອດປະເທດລາວ? ອັນນີ້ມັນຂຶ້ນນຳ ບາງເທື່ອເຊິ່ງຄົນມາຫຼາຍ ເຂົາເຈົ້າຊິຂຶ້ນຍົນບິນຂອງທະຫານ ໃສ່ໂສ້ແຂນໂສ້ຂາ. ອັນເຂົາເຈົ້າມາແບບຊີ້ນີ້ ມັນຊິບໍ່ມີອັນນ່າ ຄວາມອັນນ່າ ສະບາຍຫຼາຍ. ຄືຂ້ອຍມານີ້ ຂ້ອຍມາບິນແບບຄົນທຳມະດາ ແລ້ວມັນ ເຂົາເຈົ້າກໍບໍ່ໄດ້ໃສ່ໂສ້ໃສ່ຫຍັງ ເຂົາເຈົ້າກໍຂຶ້ນຍົນຕາມທຳມະດາໂລດນະ. ໂອ້ ເຂົາເຈົ້າບໍ່ອັນນັ້ນນີ້ຫຼາຍ. ແລ້ວຢາກຖາມວ່າຂັ້ນຕອນໃນການເດີນທາງນັ້ນແມ່ນເຈົ້າໜ້າທີ່ໄອສ໌ເຂົາເຈົ້າຕຽມເອກະສານຫຍັງໃຫ້ອ້າຍແດ່ໃນການເດີນທາງ? ເຂົາເຈົ້າກໍຕຽມມາເບິດ ມີແຕ່ວ່າເຮົາອອກຍົນແລ້ວ ເຂົາເຈົ້າກໍມີຄົນມາຮັບໄປໂລດ. ເຮົາບໍ່ໄດ້ຊິແລ່ນຊອກຫັ້ນຊອກນີ້ຫຼາຍ ມີເຂົາເຈົ້າຕຽມແມ່ນລະ. ລົງຍົນບ່ອນໃດ ເຂົາເຈົ້າກໍຕຽມມາຮັບເອົາເຮົາລະ. ໂອ້ ສະແດງວ່າເວລາໄປຮອດສະໜາມບິນ ມີເຈົ້າໜ້າທີ່ເຂົາເຈົ້າມາສົ່ງເຮົາຢູ່ສະໜາມບິນ ແລ້ວກະສົ່ງເຮົາຂຶ້ນຍົນໄປແຕ່ລະບ່ອນ ແຕ່ລະບ່ອນແມ່ນບໍ່? ແມ່ນ ແມ່ນລະ. ໂອ້ ໂອເຄ ບັດນີ້ ຫຼັງຈາກນັ້ນ ເວລາອ້າຍໄປຮອດເມືອງລາວແລ້ວເນາະ ໄປຮອດລາວປຶບ ແລ້ວເຂົາເຈົ້າມີການປະຕິບັດໂຕແບບໃດກັບອ້າຍແດ່? ເວລາອ້າຍໄປຮອດເມືອງລາວ ມີຄົນມາຮັບບໍ່? ມາຮອດເມືອງລາວແລ້ວ ເຂົາເຈົ້າກໍມີອິມມິເກຣເຊັນ ກະເອົາລົງສະໜາມບິນໄປແລ້ວ ເຂົາເຈົ້າກໍມີຕຳຫຼວດອິມມິເກຣເຊັນມາຮັບເຮົາ ແລ້ວກໍເອົາໄປແຈ້ງໂຕ ສະເໜີໂຕວ່າ ໂອເຄ ເຈົ້າຫາກໍກັບມາອາເມລິກາເນາະ ໂອເຄ ຂ້ອຍຊິເອົາອັນນ່າ ເອົາໂຟນເຈົ້າມ້ຽນ ເອົາເງິນເຈົ້າມ້ຽນ ແລ້ວບັດນັ້ນເຂົາເຈົ້າກໍເອົາເຈົ້າ ຂີ່ລົດເຈົ້າໄປບ່ອນສູນ Welcome Center. ໂອ້ ໂອເຄ. ໄປປະມ້ຽນກ່ອນນະ. ໂອ້ ໂອເຄ ບັດນີ້ຂໍ້ທີສອງເນາະ ຢາກໃຫ້ອ້າຍອະທິບາຍເລື່ອງວ່າ ຄວາມແຕກຕ່າງລະຫວ່າງຂີ່ຍົນຄາໂກ້ເມືອ ກັບຂີ່ຍົນຄອມເມີຊຽວເມືອ ຄວາມຮູ້ສຶກຂອງອ້າຍວ່າມັນແຕກຕ່າງກັນຈັ່ງໃດ? ໂອ້ ກໍແຕກຕ່າງ ມັນກໍຕ່າງກັນຫຼາຍແຫຼະເນາະ ມັນບໍ່ໄດ້ຖືກໃສ່ໂສ້ແຂນໂສ້ຂາ ມັນກໍມີແຕ່ວ່າເຮົາຂຶ້ນຍົນແບບຄົນທຳມະດາ ເຮົາບໍ່ໄດ້ເຮັດຜິດພາດອີ່ຫຍັງ ເຮົາກໍຂຶ້ນ ເຂົາກໍເບິ່ງເຮົາແບບຄືຄົນທຳມະດາ. ໂອ້ ແບບຄືຜູ້ໂດຍສານ. ໂດຍສານ. ແລ້ວຄ່າປີ້ຍົນ ຄ່າໃຊ້ຈ່າຍໃນການເດີນທາງ ອັນນີ້ແມ່ນເຮົາຈ່າຍເອງບໍ່? ໂອ້ ໂຕນີ້ເຂົາເຈົ້າເທກແຄເບິດ. ໂອ້. ອາເມລິກາ ເຂົາເຈົ້າຊື້ຍົນຊື້ຫຍັງໃຫ້ເຮົາ ອອກຕ່າງປະເທດ ເຂົາເຈົ້າຊື້ເບິດ. ໂອ້ ສະແດງວ່າໃນການເດີນທາງຂອງອ້າຍທີ່ເຈົ້າໜ້າທີ່ໄອສ໌ເຂົາເຈົ້າສົ່ງເຮົາເມືອຂີ່ຍົນຄອມເມີຊຽວ ສະແດງວ່າແມ່ນເຂົາເຈົ້າ ຄ່າໃຊ້ຈ່າຍຕ່າງໆ ຄ່າປີ້ຍົນແມ່ນເຂົາເຈົ້າຮັບຜິດຊອບເບິດເນາະ ໂດຍທີ່ເຮົາບໍ່ໄດ້ຈົກຖົງ. ເຂົາເຈົ້າຮັບຜິດຊອບເບິດ. ໂອເຄ ບັດນີ້ຫຼັງຈາກທີ່ອ້າຍໄປຮອດເມືອງລາວແລ້ວລຽບຮ້ອຍ ແລ້ວກໍມີເຈົ້າໜ້າທີ່ມາຮັບເອົາຢູ່ທີ່ສະໜາມບິນ ເພື່ອທີ່ຈະໄປ Welcome Center ຫຼືວ່າສູນຮັບຕ້ອນເນາະ. ຢູ່ທີ່ສູນຮັບຕ້ອນຊົ່ວຄາວນັ້ນນະ ເວລາໄປຢູ່ໃນຫ້ອງໜຶ່ງ ເຂົາເຈົ້າໃຫ້ນອນຈັກຄົນ? ບາງຫ້ອງເຂົາເຈົ້າມີສອງຄົນ ບາງຫ້ອງສາມຄົນ ບາງຫ້ອງສີ່ຄົນ. ແລ້ວເລື່ອງອາຫານການກິນຢູ່ໃນ Welcome Center ເປັນຈັ່ງໃດ? ເຂົາເຈົ້າກະໃຫ້ກິນມື້ລະສາມຄາບ. ໂອ້ ໂອ້ ຕອນເຊົ້າ ຕອນສວຍ ຕອນແລງ. ໂອ້ ແຊບບໍ່? ມັນ ລາວດົນໆ ມັນກິນເທື່ອໜຶ່ງ ມັນກະ ແຊບເນາະ ດົນໆ ມາຮອດບ້ານເທື່ອໜຶ່ງເນາະ. ໂອເຄ ແຊບ ແຊບ ເຮົາເຮັດມັນກະພໍຢູ່ໄດ້. ໂອເຄ ບັດນີ້ຢາກຖາມອ້າຍວ່າຢູ່ທີ່ Welcome Center ຫຼືວ່າສູນຮັບຕ້ອນ ເຂົາເຈົ້າມີ activity ອັນໃດທີ່ແບບວ່າໃຫ້ເຮົາຜ່ອນຄາຍ relax ແບບວ່າບໍ່ໃຫ້ເຮົາມີຄວາມກັງວົນ ຢູ່ໃນຫັ້ນເພິ່ນມີກິດຈະກຳຫຍັງໃຫ້ເຮົາເຮັດແດ່? ເຂົາເຈົ້າກໍມີບ່ອນຍ່າງ ບ່ອນເຕະບານ ບ່ອນຫຼິ້ນບຸນບໍ? ຫຼິ້ນບຸນ. ແລ້ວເຂົາເຈົ້າກໍ ສ່ວນຫຼາຍເຂົາເຈົ້າກໍມີແຕ່ນັ່ງລົມກັນ ແລ້ວກໍເບິ່ງໂທລະທັດ. ມັນຮ້ອນຫຼາຍ ເຂົາເຈົ້າກໍເຂົ້າໄປຫ້ອງ. ໂອ້. ເຂົາເຈົ້າບໍ່ໄດ້ຂັງບໍ່ໄດ້ຫຍັງນະ. ແມ່ນໆ ແບບວ່າ ຖືວ່າແມ່ນທາງລັດຖະບານລາວເຮົາໃຫ້ການຕ້ອນຮັບເປັນຢ່າງດີເນາະ ໃຫ້ຄວາມສະດວກສະບາຍ ບໍ່ວ່າບ່ອນຢູ່ບ່ອນນອນ ອາຫານການກິນ ແມ້ກະທັ່ງການເຮັດແອັກທິວິຕີ ຫຼິ້ນກິລາ ເພິ່ນກະຖືວ່າສົ່ງເສີມວ່າຊັ້ນຊະເນາະ. ແລະ ບາດນີ້ເພິ່ນໄດ້ມີເວລານອນ ເຂົາເຈົ້າມີຕາຕະລາງໃຫ້ບໍ່ ກ່ຽວກັບເລື່ອງຕາຕະລາງໃນການນອນ ການໃຊ້ໂທລະສັບ ຫຼືວ່າການເບິ່ງທີວີ? ມັນກໍບໍ່ມີເວລາຈຳກັດນອນປານໃດ ບາງເທື່ອອາດຈະວ່າໂທລະທັດນີ້ຕ້ອງໄດ້ປິດ 10 ໂມງເຄິ່ງ. ແລ້ວການນັ້ນ ເຈົ້າຊິເຮັດຫຍັງເຈົ້າເຮັດ ເຈົ້າກໍອອກມາສູບຢາກໍໄດ້ ນັ່ງລົມກັນກໍໄດ້ ຈົນຮອດ 1 ໂມງ 2 ໂມງກໍໄດ້ ນອກຈາກວ່າເຈົ້ານອນບໍ່ຫຼັບຫັ້ນນະ ຄັນວ່າເຈົ້າຊິຍ່າງໄປໃກ້ຮົ້ວບໍ່ໄດ້. ໂອ້ ມັນຈະມີຄົບປິດອັນນີ້. ໂອ້ ແລ້ວມີອີກອັນໜຶ່ງທີ່ແບບວ່າ ຖືວ່າຂໍ້ນີ້ກໍແມ່ນຫຼາຍໆຄົນກໍຢາກຮູ້ ກ່ຽວກັບວ່າເລື່ອງການວ່າ ຄືສົມມຸດວ່າຄົນທີ່ຖືກສົ່ງເມືອຍັງປະເທດລາວ ບາງຄົນທີ່ມີລາຍຕ້ອງຫ້າມ ຄືວ່າການສັກລາຍເນາະ ລາຍທີ່ແບບວ່າເພິ່ນຫ້າມ ອັນນີ້ແມ່ນຢາກໃຫ້ອ້າຍອະທິບາຍໃຫ້ຟັງວ່າເຫດຜົນໃດທີ່ວ່າເພິ່ນຫ້າມ? ຊຶ່ງຄັນຖາມວ່າຊັ້ນກໍຊິຕອບໃຫ້ຊື່ໆ ກໍມີແຕ່ວ່າ ຖ້າຜູ້ໃດມີຊ້າງສາມຫົວ ເພາະວ່າຢາກໃຫ້ເອົາອອກຊະ ຫຼືວ່າລຶບຊະ ເຮັດອັນໃດກໍໄດ້ ທີ່ມັນຊິເຮັດໃຫ້ບໍ່ເປັນເຫດຜົນເດືອດຮ້ອນໃຫ້ຕົນເອງ. ຄັນເຈົ້າມາປະເທດລາວລະ ເຈົ້າກໍມີແຕ່ຟັງລະບຽບເພິ່ນ ເພິ່ນບໍ່ຢາກໃຫ້ເຈົ້າເດືອດຮ້ອນໃນອະນາຄົດຊະດອກ ເພິ່ນວ່າ. ໂອ້ ແມ່ນໆໆ ໂອເຄເນາະ. ອັນນີ້ແມ່ນຂໍ້ຕໍ່ໄປກໍຄື ກ່ອນທີ່ຈະອອກຈາກສູນຕ້ອນຮັບຊົ່ວຄາວ ເພິ່ນມີຂັ້ນຕອນໃດແດ່ທີ່ວ່າຊິມີສະປອນເຊີມາເອົາ ຕ້ອງແລ່ນເຈ້ຍແລ່ນສໍແບບໃດ? ແຕ່ເຈົ້າຊິອອກໄດ້ນີ້ ເຈົ້າຕ້ອງມີຄົນຮັບປະກັນອອກ. ຖ້າເຈົ້າບໍ່ມີຄົນຮັບປະກັນ ເຈົ້າຊິອອກບໍ່ໄດ້. ເຈົ້າຊິຢູ່ຫັ້ນ 2 ເດືອນ 3 ເດືອນ ເຈົ້າກໍຊິຢູ່ຫັ້ນ ເພາະວ່າເຈົ້າຕ້ອງໄດ້ມີຄົນຮັບປະກັນເຈົ້າອອກ ອັນນີ້ນະ. ແລ້ວຄົນຮັບປະກັນນີ້ເປັນໃຜກໍໄດ້ບໍ່ ທີ່ວ່າຊິມາປະກັນເອົາເຮົາ ນອກເໜືອຈາກວ່າຄົນທີ່ແມ່ນພີ່ນ້ອງ? ສ່ວນຫຼາຍເຂົາເຈົ້າກໍຢາກໃຫ້ແຕ່ພີ່ນ້ອງຄອບຄົວແຫຼະ ທີ່ວ່າເຂົາເຈົ້າໃຫ້ຢັ້ງຢືນວ່າເຈົ້າຢູ່ບ້ານໃດ ແຂວງໃດນະ ເມືອງໃດນະ. ເຂົາເຈົ້າຕ້ອງໄດ້ຮູ້ ເພາະວ່າເຂົາເຈົ້າຕ້ອງໄດ້ຕິດຕາມວ່າ ອັນນີ້ເປັນຫຼານເຈົ້າແທ້ບໍ່ ເຈົ້າກັບລາວເປັນກັນນະ ເຂົາຕ້ອງໄດ້ຕິດຕໍ່ໄປຊັ້ນ ສືບໄປຊັ້ນ. ແລ້ວສະປອນເຊີ ເວລາສະປອນເຊີໄປປະກັນເຮົາອອກເນາະ ເຈົ້າໜ້າທີ່ເຂົາເຈົ້າໄດ້ສຳພາດສະປອນເຊີບໍ່ວ່າ ລະຫວ່າງເຮົາກັບສະປອນເຊີນີ້ເປັນພີ່ນ້ອງກັນແທ້ບໍ່? ເຂົາເຈົ້າກໍສຳພາດ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ທຸກໆຫ້ອງເຂົາເຈົ້າຕ້ອງໄດ້ສຳພາດເລີຍ. ໂອ້ ກໍຊິອອກມາມັນກໍບໍ່ໄດ້ງ່າຍໆ ເຂົາເຈົ້າຕ້ອງໄດ້ເບິ່ງວ່າ ເຈົ້າມາປະກັນລາວນີ້ ຂ້ອຍຊິເຊື່ອໃຈໄດ້ບໍ່ ເພາະມັນກໍມີສາເຫດຜິດພາດ ສະປອນເຊີມາເອົາ ແລ້ວຄົນອອກໄປກໍຢູ່ນຳສະປອນເຊີກໍມີນະ. ອັນນີ້ມັນກໍເປັນໄປຊັ້ນແຫຼະ ເຂົາເຈົ້າຢາກໃຫ້ຮູ້ວ່າຄົນມາປະກັນເຈົ້າແມ່ນພີ່ນ້ອງຄອບຄົວແທ້ໆບໍ່. ແລ້ວຫຼັງຈາກທີ່ວ່າເຮົາອອກໄປຢູ່ກັບສະປອນເຊີແລ້ວລຽບຮ້ອຍແລ້ວ ທາງເຈົ້າໜ້າທີ່ເພິ່ນໄດ້ແນະນຳຫຍັງເຮົາຕື່ມບໍ່ ກ່ຽວກັບວ່າກົດລະບຽບໃນການໄປສະເໜີຕົວຕໍ່ເຈົ້າໜ້າທີ່ວ່າ ເຮົາຕ້ອງໄປສະເໜີໂຕນຳນາຍບ້ານທຸກໆເດືອນບໍ່ ຫຼືວ່າທຸກໆ 15 ມື້ ຫຼືວ່າຈັ່ງໃດ? ມັນຂຶ້ນນຳແຕ່ລະບ່ອນ ບາງບ່ອນມັນກະເດືອນໜຶ່ງສອງເທື່ອ ບາງບ່ອນມັນກະເດືອນລະເທື່ອ ບາງບ່ອນມັນກະຄືແບບວ່າເທື່ອໜຶ່ງ 3 ເດືອນ ອັນນັ້ນມັນຂຶ້ນແຕ່ອັນບ້ານເຈົ້າ ເຈົ້າຢູ່ໃສ. ຂຶ້ນກັບແຕ່ລະເຂດບ້ານເນາະ. ຄືສົມມຸດວ່າເນາະ ສົມມຸດວ່າອ້າຍໄປຢູ່ກັບສະປອນເຊີແລ້ວ ຫຼັງຈາກນັ້ນອ້າຍຢາກໄປຍ້າຍບ່ອນຢູ່ໄດ້ບໍ່ ຫຼືວ່າເຂົາເຈົ້າມີຂໍ້ຫ້າມຫຍັງບໍ່? ຍ້າຍໄດ້ ແຕ່ວ່າຕ້ອງໄດ້ບອກເຂົາເຈົ້າ ຕ້ອງໄດ້ແຈ້ງໃຫ້ເຂົາເຈົ້າຮູ້ວ່າເຈົ້າຊິໄປຢູ່ໃສ ຢູ່ບ່ອນໃດກໍເຈົ້າຕ້ອງບອກເຂົາເຈົ້າຮູ້. ເພາະວ່າອັນນີ້ມັນເປັນລະບຽບເຂົາເຈົ້າ ແລ້ວວ່າຊິໄປເມືອງໃດກໍຢ່າ ຕ້ອງບອກເຂົາເຈົ້າຮູ້ ຈະໄປຫຼືວ່າກັບບໍ່ ຊິໄປຊິນອນຄ້າງບໍ່ ຕ້ອງໄດ້ບອກເຂົາເຈົ້າຮູ້. ໂອ້ ຈະໄປແຂວງອື່ນໄປນອນຄ້າງ ກໍຕ້ອງໄດ້ບອກຫົວໜ້າບ້ານ ຢູ່ບ່ອນທີ່ວ່າເຈົ້າໄປຮູ້ວ່າເຈົ້າຊິມາຈັກມື້. ໂອ້ ສະແດງວ່າກ່ອນທີ່ເຮົາຈະໄປ ເຮົາກໍຕ້ອງໄດ້ໄປແຈ້ງນາຍບ້ານຂອງເຮົາເອງ. ເວລາເຮົາໄປຮອດ ແມ່ນ ໄປຮອດເມືອງໜຶ່ງ ເຮົາກໍຕ້ອງໄດ້ໄປແຈ້ງນາຍບ້ານບ່ອນທີ່ເຮົາຈະໄປຢູ່ແມ່ນບໍ່? ແມ່ນ. ໂອເຄ ກໍຖືວ່າມັນກະລະອຽດພໍສົມຄວນທີ່ວ່າອ້າຍເພິ່ນອອກມາແນະນຳໃຫ້ຄົນ deportee ຫຼືວ່າຄົນລາວເຮົາທີ່ຢູ່ສະຫະລັດອາເມລິກາ ຄົນໃດທີ່ກຳລັງຈະຕຽມຕົວຖືກສົ່ງເມືອຍັງບ້ານເຮົາປະເທດລາວເນາະ ກໍບໍ່ຕ້ອງເປັນຫ່ວງ. ສິ່ງສຳຄັນກໍຄືປະຕິບັດຕາມລະບຽບກົດໝາຍຢູ່ທີ່ປະເທດລາວເພິ່ນອອກໃຫ້ ຄືການໄປການມາເນາະອ້າຍເນາະ ຄືສົມມຸດວ່າເຮົາຊິໄປຢູ່ໃສ ໄປພັກກັບໃຜ ອັນນີ້ເຮົາຕ້ອງແຈ້ງສະປອນເຊີ ແລ້ວເຮົາກໍຕ້ອງແຈ້ງນາຍບ້ານ ເພື່ອໃຫ້ເພິ່ນຮູ້ວ່າເຮົາຢູ່ຈຸດໃດ ເພາະວ່າເຈົ້າໜ້າທີ່ເພິ່ນຈະໄດ້ໃຫ້ການຕິດຕາມເຮົາວ່າເຮົາໄປຢູ່ໃສ. ເນື່ອງຈາກວ່າຖ້າຫາກວ່າເກີດກໍລະນີທີ່ວ່າມີສິ່ງບໍ່ດີເກີດຂຶ້ນກັບເຮົາ ສະປອນເຊີຈະເປັນຄົນຮັບຜິດຊອບແມ່ນບໍ່ອ້າຍ? ແມ່ນໆ ເຂົາເຈົ້າກໍ ເຈົ້າຈະໄປໃສມາໃສມັນກໍໄດ້. ເຈົ້າບໍ່ມີແບບອັນນັ້ນປານໃດ ແຕ່ວ່າກໍຕ້ອງໃຫ້ເຂົາເຈົ້າຮູ້ເທົ່ານັ້ນແຫຼະ. ໂອ້ ໂອເຄ ໂອເຄ ຖືວ່າແມ່ນລະອຽດພໍສົມຄວນ. ຂອບໃຈເນາະອ້າຍເນາະ ຂອບໃຈທີ່ອ້າຍສະຫຼະເວລາເພື່ອທີ່ຈະມາເລົ່າໃຫ້ພີ່ນ້ອງລາວເຮົາຢູ່ທີ່ສະຫະລັດອາເມລິກາໃຫ້ຄົນໄດ້ຮູ້ ເພາະວ່າເຮົາໄດ້ຍິນຈາກຫຼາຍໆຄົນມາ ມັນກໍຫຼາຍແບບ. ອັນນີ້ແມ່ນເຮົາໄດ້ຍິນໂດຍຕົງຈາກເພິ່ນ ວ່າເພິ່ນເປັນຜູ້ທີ່ມີປະສົບການເວລາໄປຮອດເມືອງລາວແລ້ວເປັນແບບໃດ ເພື່ອທີ່ໃຫ້ຄົນຢູ່ອາເມລິການີ້ບໍ່ມີຄວາມກັງວົນ ແລະກໍບໍ່ມີຄວາມຢ້ານ ເພາະວ່າປັດຈຸບັນນີ້ກໍມີຫຼາຍໆຄົນທີ່ເຂົາເຈົ້າຖືວ່າຢ້ານ ມີຄວາມກັງວົນໃຈຫຼາຍ. ອັນນີ້ກໍຖືວ່າເປັນຄຳແນະນຳທີ່ດີ ແລະກໍຊ່ອຍພີ່ນ້ອງລາວເຮົາຢູ່ທາງອາເມລິການີ້ໄດ້ຫຼາຍຄົນເນາະ. ກໍຂອບໃຈນຳອ້າຍເນາະ. ຖ້າຫາກວ່າມີຫຍັງເພີ່ມເຕີມ ແລ້ວພວກນ້ອງກໍຈະຕິດຕໍ່ຫາອ້າຍໃໝ່ເດີ. ໂອເຄ ໂອເຄ ຂອບໃຈຫຼາຍ ໆ. ຂອບໃຈເດີສ່ຽວເດີ. ຂອບໃຈເດີທີ່ມາ. ໂອເຄ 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 ບາຍ ບາຍ. ໂອເຄເນາະ ພີ່ນ້ອງເນາະ ອັນນີ້ຖືວ່າລາວກໍເປັນຄົນໜຶ່ງທີ່ວ່າໄດ້ຮັບຄວາມເມດຕາຈາກເຈົ້າໜ້າທີ່ໄອສ໌ ທີ່ວ່າໃຫ້ລາວເລືອກລະຫວ່າງໃນການເດີນທາງຈະຂີ່ຍົນຄາໂກ ຫຼືຍົນ ຂີ່ຄອມເມີໂຊ ຫຼືວ່າສາຍການບິນພານິດ ເດີນທາງດ້ວຍຕົວເອງກັບບ້ານ, ແຕ່ວ່າຄ່າໃຊ້ຈ່າຍທັງໝົດແມ່ນລັດຖະບານຂອງອາເມລິກາເປັນຄົນຈ່າຍໃຫ້ ໂດຍທີ່ວ່າບໍ່ໄດ້ຈົກຖົງ. ເຮົາຄິດວ່າເຈົ້າໜ້າທີ່ໄອສ໌ສົ່ງເມືອເອງ ແລ້ວເຮົາຊິໄດ້ຈົກຖົງ ບໍ່ແມ່ນເນາະ. ເຂົາເຈົ້າທຸກສິ່ງທຸກຢ່າງເຂົາເຈົ້າເທກແຄເບິດເນາະ. ແມ່ນ ແຕ່ວ່າຢ່າລືມເດ້ວ່າແຕກຕ່າງ ຄືກໍລະນີຂອງລາວເນາະ ເຈົ້າໜ້າທີ່ໄອສ໌ຈັບໂຕລາວໄປຢູ່ບ່ອນສູນກັກຕົວຊົ່ວຄາວ ແລ້ວໃຫ້ລາວເລືອກວ່າລາວຊິເດີນທາງແບບໃດ. ມັນຕ່າງຈາກເຮົາເຊລດີພອດ.